ອ້າວ ທິວທັດແຫ່ງນີ້ຊ່າງມີແຕ່ຄວາມງາມວິໄລ ວ່າຊັ້ນໄດ໋ເນາະ. ອ້າວ ປະຈຳການ ປະຈຳການ ຢູ່ຮົ້ວຢູ່ສວນພີ້ເດີ ປະມານສອງສາມຄືນພຸ້ນແຫຼະ ມາອະນາໄມ ຖາງຫຍ້າສວນຢາງ ຈັກໜ້ອຍມັນຫຍ້າແກ່ຫຍ້າໃຫຍ່ຂຶ້ນມາແລ້ວ ຊິອະນາໄມຍາກ ມາຕອນຫຍ້າອ່ອນນີ້ຫວາ ນັ້ນແຫຼະ ເຢັນ ລົມພັດດີມື້ນີ້ ເຢັນວອຍໆ. ນີ້ແຫຼະຄວາມສຸກຂອງເຮົາ ບໍ່ປຽບທຽບກັບໃຜ ມີຄວາມສຸກທາງກາຍທາງໃຈແລ້ວກໍຖືວ່າ ໂອເຄລະ ຜູ້ຂ້ານີ້ ບໍ່ສັນຫາຫຍັງຫຼາຍ ຄວາມສຸກໄປວັນໆ. ນີ້ ບໍ່ປຽບທຽບກັບໃຜ ຢູ່ໄຮ່ຢູ່ນາພີ້ ໂອ້ຍ ມິດຫູມິດຫາງດີ ເບື່ອໂລກວຸ່ນວາຍຢູ່ໃນລະເນາະ ມາຢູ່ໂລກພາຍນອກພີ້ເຮົາ ຫາຄວາມສຸກໃສ່ໂຕ. ລູກເຕົ້າເຫຼົ່າຫຼານເຂົາກໍໄປໂຮງຮ່ຳໂຮງຮຽນມາແລ້ວ ມີແຕ່ສອງເຖົ້າເຮົານີ້ແຫຼະ. ມື້ນີ້ມາຖາງຫຍ້າມື້ນີ້ ຄ່ອຍຖອກຄ່ອຍຖາງໄປ ເທື່ອລະເລັກເທື່ອລະນ້ອຍ ມາໃຫ້ກິນແລ້ວຫວາ. ນີ້ແຫຼະ ຜູ້ໃດພົບຄວາມສຸກກ່ອນ ກໍຜູ້ນັ້ນປະສົບຜົນສຳເລັດກ່ອນ ກໍຖືວ່າໂອເຄລະ. ນີ້ຖືວ່າເຮົາກໍຄ່ອນຂ້າງທີ່ຈະເດີນທາງມາ ທີ່ຈະຖືກຕ້ອງແລ້ວ. ສິ່ງໃດບໍ່ດີກໍຮູ້ ສິ່ງໃດດີກໍຮູ້ແຫຼະ ສິ່ງໃດບໍ່ດີເຮົາກໍແຍກອອກແລ້ວນະ ວ່າເປັນໝູ່ເປັນຄູ່ ເປັນພີ່ນ້ອງປ້ອງປາຍ ພວກໃດດີເຮົາກໍດີນຳ ພວກໃດຮ້າຍມາເຮົາກໍເຊີຍໆ ບໍ່ຕ້ອງຕອບໂຕ້ຫຍັງທັງນັ້ນ. ເຮົາບໍ່ໄດ້ໄປເຮັດໃຫ້ໃຜເດືອດຮ້ອນລາວ ໂອເຄແລ້ວ. ເບິ່ງແຕ່ຫຍ້າພີ້ເດີພີ່ນ້ອງເອີຍ ນີ້ ຕົ້ນກົກຕົ້ນກ້ວຍກໍພ້ອມຈະຂຶ້ນແລ້ວນີ້ນະ ສວນຢອກສວນຢາງນີ້ກໍຂຶ້ນເຕັມທີ່ແລ້ວນີ້ນະ. ພຸ້ນ ອ້າຍນ້ອງເຂົາກໍມາຕັດກ້ວຍຕັດຫຍັງໄປຂາຍລະ ເຮົານີ້ປີໜ້າພຸ້ນແຫຼະຈັ່ງໄດ້ຂາຍ ໄປຕາມຄິວ ໄປຕາມຄິວ ຕາມຮອບ. ທິວທັດແຫ່ງນີ້ຊ່າງມີແຕ່ຄວາມງາມວິໄລ. ຜ່ອນຄາຍ ຜ່ອນຄາຍ ເພື່ອຄວາມບັນເທີງເດີເນາະ. ຢ່າດຣາມາ ຢ່າດຣາມາ ເພິ່ນວ່າ. ຕຸກນ້ຳໂຕໜຶ່ງຢູ່ເທິງພີ້ນີ້ ບໍ່ໄດ້ເອົາລົງເທື່ອນີ້ ນີ້ ຮອດເທິງຮອດແດດໄປລະພຸ້ນ ຫຼຽວເກືອບບໍ່ເຫັນຕູບ ຢູ່ໄກເຕີບ. ລົດແລ່ນຫົນທາງກໍຍັງໄດ້ຍິນສຽງ.